ມາເດີ ກິນເຂົ້າ. ບໍ່ມີເວລາເນາະ ໃຊ້ແຕ່ເວລາກິນເຂົ້ານີ້ມາລົມກັນເນາະ. ກະບໍ່ຕ້ອງຄິດຫຍັງຫຼາຍເດີ. ມື້ເວັນກະໄປວຽກເນາະ ບໍ່ມີເວລາຈະມານັ່ງລົມກັນເນາະ. ມີແຕ່ວ່າເວລາວ່າງຕອນພັກຜ່ອນ ຫຼືວ່າຕອນກິນເຂົ້າເນາະ ກິນເຂົ້າກໍມາໄລຟ໌ສົດ. ແຕ່ໃນຄືນນີ້ຫັ້ນສະເພາະມາໄລຟ໌ສົດວ່າມີໂປຣໂມຊັນເນາະ ທີ່ລູກຄ້າຖາມຫາ ແລ້ວກໍລໍຄອຍ. ກິນເຂົ້າພ້ອມ ແລ້ວກໍຂາຍເຄື່ອງພ້ອມ. ສັ່ງໃນໄລຟ໌ສົດນີ້ເນາະ ລາຄາ 25,000 ຕໍ່ຖົງເດີ. ເອົາເວລາວ່າງ ເວລາກິນເຂົ້ານີ້ມາໄລຟ໌ສົດ ຈັດໂປຣໂມຊັນເນາະ. ແມ່ຄ້າວ່າຈັດໂປຣໂມຊັນທ້າຍເດືອນ ທຸກໆເດືອນ ທຸກໆເດືອນວັນທີ 28 ຫາ 31 ເນາະ. ແຕ່ວ່າຈະມາໄລຟ໌ສົດ ຈັດໂປຣໂມຊັນໃນໄລຟ໌ສົດເອົາ ເພື່ອຫຼາຍຄົນໄດ້ຊ່ວຍແຊເດ້ເນາະ. ກໍລົບໄປຫຼາຍແລ້ວເນາະ ລົບຕັ້ງແຕ່ 5,000 ວ່າເນາະ. ແຕ່ອັນຫ້າຖົງລະແມ່ຄ້າສົ່ງຟຣີໃຫ້ທາງບໍລິສັດເລີຍເດີ. ບໍ່ເຖິງຫ້າຖົງແລ້ວແມ່ນຖົງໜຶ່ງ 25,000 ແຕ່ວ່າອອກຄ່າສົ່ງເອງເນາະ. ເອົາເວລານີ້ມາກິນເຂົ້າແດ່ ແລ້ວກະໄລຟ໌ສົດຂາຍເຄື່ອງໄປພ້ອມ. ຄືນນີ້ງາມຫຼາຍ. ໂອ້ ຂອບໃຈເດີ ຂອບໃຈເນ. ຄືນນີ້ກະໄປຊື້ອັນຂ່າເປັດນະ ຂ່າເປັດ ແລ້ວກະແຈ່ວ ອັນນີ້ນະແຈ່ວ ຂ່າເປັດ. ອັນນີ້ເປັນຜັກ ຜັກກັບເດີ ຜັກກັບ. ແມ່ຄ້າຄິດວ່າກິນເຂົ້າແລ້ວ ແລ້ວຈັ່ງມາໄລຟ໌ສົດ ກະຫຼາຍຄົນຈະນອນກ່ອນແລ້ວເນາະ ກໍເລີຍວ່າມາໄລຟ໌ສົດພ້ອມກັບກິນເຂົ້າເລີຍນະ. ບໍ່ຕ້ອງຄິດຫຍັງຫຼາຍເນີ ເພາະວ່າແມ່ຄ້າເປັນຄົນມີວຽກຫຼາຍ. ເອົາເວລາວ່າງ ເວລາກິນເຂົ້ານີ້ມາໄລຟ໌ສົດກ່ອນເນາະ. ຈັກໜ້ອຍ 9 ໂມງແລ້ວມີຄົນນອນໝົດແລ້ວເນາະ. ຫຼາຍຄົນນອນແລ້ວກໍຈະບໍ່ເຫັນໂປຣໂມຊັນນີ້ແລ້ວ. ກິນເຂົ້າໄປພ້ອມ ລົມກັນໄປພ້ອມເດີ. ຂອບໃຈຫຼາຍໆເດີ. ທາງນີ້ກໍມີໂປຣໂມຊັນເນາະ ຄືກັນເດີ ຂາຍດີທຸກມື້. ແມ່ນແລ້ວ ຖ້າໃນຊ່ວງນີ້ເນາະ ຊ່ວງໃດເຈີອາການນີ້ ມັນຈະເຈີເປັນຊ່ວງເນາະ. ແລ້ວຖ້າລູກຄ້າເກົ່າທີ່ເຄີຍໃຊ້ດີກໍຈະມາຊື້ປະຈຳ ກໍໄດ້ຂາຍປະຈຳເນາະ ຂາຍທຸກມື້ເລີຍກໍແມ່ນເນາະ ຕ່າງແຕ່ວ່າຂາຍຫຼາຍຂາຍໜ້ອຍ. ຢານີ້ກະດີພໍສົມຄວນເລີຍເນາະ ບໍ່ແມ່ນວ່າບໍ່ດີ ເວົ້າບໍ່ໄດ້ວ່າບໍ່ດີ ເວົ້າບໍ່ໄດ້ວ່າດີເນາະ. ແຕ່ອີງຕາມອາການໄກ່ ແລ້ວກະຄົນທີ່ລ້ຽງໄກ່ເທົ່ານັ້ນ ອ່ານອອກອາການໄກ່ບໍ່ ຫຼືວ່າວາງຢາໃຫ້ຖືກແລ້ວບໍ່ເນາະ. ມີຢາຫຼາຍຊະນິດໃຫ້ເຮົາໃຊ້ເດີ ຕ້ອງໄດ້ອ່ານອາການໄກ່. ບໍ່ມີເຄື່ອງຈັກທີ່ຈະກວດໄດ້ ແຕ່ວ່າປະມານເອົາເນາະ ເຮົາລ້ຽງໄປຕະຫຼອດ ເຈີຕະຫຼອດແລ້ວ ເຮົາອ່ານພິສູດໄປເນາະ ມັນຖືກກັບຢາໃດ ຢາໃດທີ່ເໝາະສົມ ເຮົາກໍໃຊ້ຢານັ້ນເນາະ. ຖ້າຢາທີ່ດີຕໍ່ອາການນັ້ນ ແມ່ນໃຊ້ແຕ່ 2 ມື້ ເຫັນແລ້ວ ເຫັນຜົນແລ້ວວ່າມີການປ່ຽນແປງເນາະ. ຖ້າບໍ່ລົງຕົວ 2 ມື້ ບໍ່ລົງຕົວເລີຍ ບໍ່ໄຄຂຶ້ນເລີຍ ແມ່ນມັນມີອາການອື່ນມາແຊກຊ້ອນນຳແລ້ວ ຕ້ອງໄດ້ ບາງອາການຕ້ອງໄດ້ໃຊ້ສອງຊະນິດເນາະ ສອງສາມຍີ່ຫໍ້ເນາະ ໃຊ້ຢາສອງສາມຍີ່ຫໍ້ ບາດດຽວເລີຍກໍມີເດ້. ແມ່ຄ້າເຄີຍໃຊ້ແລ້ວ. ສົມມຸດວ່າເປັນຫວັດໜ້າບວມເນາະ ຫວັດໜ້າບວມແລ້ວມີນ້ຳມູກໄຫຼ ເຮົາກໍຕ້ອງໄດ້ໃຊ້ຢາຢອດຕາໂຄນນີ້ມາຢອດຕາຊ່ວຍແກ້ຕາ ແກ້ອັກເສບຫັ້ນເນາະ ເພື່ອບໍ່ໃຫ້ຄັນດັງຄັນຕາ. ແລ້ວກໍປ້ອນຢາສະໝຸນໄພນີ້ບຳລຸງຮ່າງກາຍ ແລ້ວກໍປົວພາຍໃນ. ແລ້ວບາງຄົນນີ້ກໍໃຊ້ທິບຟີນະເນາະ ທິບຟີ ແບບນີ້ແລ້ວກໍຈັດການໄດ້ແລ້ວເນາະ ອາການຫວັດໜ້າບວມເປັນຫວັດຫັ້ນນະເນາະ. ຖ້າເປັນຂີ້ເຂົ້າຢ່າງດຽວ ບໍ່ມີຄໍຄອກ ມີແຕ່ຂີ້ເຂົ້າຢ່າງດຽວ ບໍ່ມີຫວັດໜ້າບວມ ກໍໃຊ້ຢາໂຕນີ້ຈົບ. ນີ້ ເລົ່າຫຼາຍເນາະ ບາງທີຫຼາຍຄົນບໍ່ມັກຟັງ. ເລົ່າຕາມທີ່ເຄີຍໃຊ້ເນາະ. ກິນຫຍັງແຊບແທ້ ມື້ນີ້ກິນແຊບຫຼາຍ ມື້ນີ້ນະ ສ່ຳນີ້ກະແຊບຫຼາຍເດີ້. ຂາເປັດເນາະ ຂາເປັດ ແລ້ວກະຜັກກັບແຈ່ວ. ໂປຣໂມຊັນມື້ນີ້ເນາະ ໄລຟ໌ນີ້ ໄລຟ໌ສົດນີ້ 25,000 ຕໍ່ຖົງ ບໍ່ລວມສົ່ງ ແຕ່ເຖິງຫ້າຖົງ ແມ່ຄ້າສົ່ງຟຣີໃຫ້ເລີຍເນາະ ທາງບໍລິສັດເດີ້. ແມ່ຄ້າຈະຂາຍເຄື່ອງຕ່າງໝູ່ເລີຍເນາະ ບໍ່ຄືໃຜເລີຍ ເພາະວ່າກິນເຂົ້າໄປພ້ອມເດ້ເນາະ ບໍ່ຕ້ອງເກງໃຈເນາະ ບໍ່ຕ້ອງຄິດຫຍັງຫຼາຍ ເພາະວ່າແມ່ຄ້າເປັນຄົນບໍ່ມີເວລາປານໃດ. ຖ້າຈະກິນເຂົ້າແລ້ວ ລະໄລຟ໌ສົດແມ່ນ 9 ໂມງແລ້ວເນາະ. ມີເດີ້ ມີຢາເດີ້ ຂີ້ຂ້ຽວຂີ້ເຂົ້າເນາະ ມີຢາ. ເອົາຢາໃຫ້ເບິ່ງກ່ອນເນາະ ເພາະວ່າບາງທີລູກຄ້າໃໝ່ກໍມາຮ່ວມໄລຟ໌ສົດນີ້ອາດຈະບໍ່ເຫັນເນາະ. ເຮົາກໍມີຢາ ຢາສະໝຸນໄພນີ້ ຖ້າເປັນຂີ້ຂ້ຽວຂີ້ເຂົ້າ ບໍ່ມີປອດອັກເສບນີ້ ໃຊ້ຢາສະໝຸນໄພໂຕດຽວນີ້ຈົບເລີຍ. ງ່າຍ ງ່າຍເນາະ ມັນງ່າຍ. ເວລາເຮົາປ້ອນໄປໜຶ່ງມື້ ໜຶ່ງມື້ ຖ້າໂຕເຫັນຜົນດີ ດີໄວຫັ້ນນະ ແມ່ນມີອາການປ່ຽນແປງແລ້ວ ໃຫ້ຄາບເຊົ້າ ແລ້ວກໍຕອນແລງເຮົາເບິ່ງກະປ່ຽນແປງແລ້ວ ມັນຂີ້ອອກມາຈະປ່ຽນແລ້ວນະ ຫຼືວ່າມື້ທີສອງກະດີແລ້ວ ບາງໂຕກະດີມື້ທີສາມ ມື້ທີສີ່ເນາະ. ມັນລົງຕົວໄວຫຼືຊ້າເທົ່ານັ້ນເນາະ ຖ້າຂີ້ຂ້ຽວຂີ້ເຂົ້ານະເນາະ. ໂຕນີ້ເດີ້ເນາະ ຄືນນີ້ແມ່ນ 25,000 ຕໍ່ຖົງ ໃຫຍ່ໜຶ່ງຝ່າມືເນາະ ໜຶ່ງຝ່າມືຈົນວ່າບໍ່ເຫັນເນາະ. ຖົງໃຫຍ່ໃຊ້ຄຸ້ມ 30,000 ເນາະ ປົກກະຕິລາຄາ 30,000 ແຕ່ວ່າໄລຟ໌ສົດນີ້ຈະໂປຣໂມຊັນທ້າຍເດືອນທຸກໆເດືອນເນາະ. ຖ້າໃຜເປັນລູກຄ້າໃໝ່ທີ່ບໍ່ໄດ້ຕິດຕາມກໍກົດຕິດຕາມໄວ້ ເພື່ອເນາະ ເພື່ອວ່າໂອກາດທີ່ແມ່ຄ້າມາຈັດໂປຣໂມຊັນແມ່ນ ຖ້າໝັ້ນໃຈໄດ້ໃຊ້ແລ້ວ ແມ່ນຊື້ຫ້າຖົງໄວ້ເລີຍກໍຍິ່ງດີເນາະ ມັນຄຸ້ມ ໃຫ້ມັນຄຸ້ມເດືອນໜຶ່ງກໍຍິ່ງດີ ໄດ້ລາຄາດີ ແລ້ວກໍເຮົາຮູ້ແລ້ວວ່າດີກັບອາການໃດເນາະ. ເຮົາຕ້ອງໄດ້ມີປະຈຳກັບຄ້າຍ ຫຼືວ່າປະຈຳກັບຟາມເດີ້ ຢ່າງໜ້ອຍໜຶ່ງຖົງ ເພື່ອສະຕັອກໄວ້. ບາງທີເຮົາຟ້າວເກີນໄປເນາະ ເຮົາສັ່ງຢາມາບໍ່ທັນນະ ສັ່ງຢາມາບໍ່ທັນ ບໍ່ທັນໃຈນະ ສັ່ງມື້ນີ້ແຕ່ມື້ອື່ນຈັ່ງຄ່ອຍໄດ້ແນ່ເນາະ. ເຮົາລໍຄອຍບໍ່ໄດ້ແລ້ວ ລໍຄອຍບໍ່ໄດ້ເດີ້. ເບີໂທ ໂດຍ ໂດຍເນາະ ຢູ່ນະຄອນຫຼວງເນາະ. ຝາກເບີໂທໄວ້ ຈັກໜ່ອຍແມ່ຄ້າໄປຕິດຕໍ່ຫາເດີ້. ລ້າງມືໜ້ອຍໜຶ່ງກ່ອນ. ມີຫຍັງຢາກຖາມຫາ ຢາກປຶກສາກະປຶກສາໄດ້ເນາະ. ແມ່ຄ້າກະບໍ່ຮູ້ລາຍລະອຽດທຸກລາຍລະອຽດ ແຕ່ວ່າຕາມປະສົບການເນາະ ຕາມທີ່ເຄີຍໃຊ້ ລອງຜິດລອງຖືກມາເນາະ. ມີຢາຕົວໃດທີ່ແກ້ໄຂໄດ້ ແມ່ຄ້າກໍຈະແນະນຳໃຫ້ເນາະ. ບໍ່ແມ່ນວ່າແນະນຳດ້ວຍຢາສະໝຸນໄພຢ່າງດຽວເນາະ ແນະນຳຢາອື່ນກະແນະນຳໃຫ້ໄດ້. ເພາະວ່າຖ້າເຮົາໃຊ້ດີແລ້ວ ຢາກໃຫ້ຫຼາຍຄົນໃຊ້ໃຫ້ມັນດີນະ. ໄກ່ຕາຍເປັນຝູງນີ້ ຫຼືວ່າຕາຍສອງສາມໂຕນີ້ ເສຍດາຍ ໂຄດເສຍດາຍເລີຍເນາະ. ນະເຂດມີບໍ່? ມີເດີ ສະຫວັນນະເຂດມີ ປາກເຊມີ ຢູ່ພາກເໜືອພາກກາງນີ້ມີເກືອບທຸກແຂວງເລີຍເນາະ ມີທຸກແຂວງເລີຍກະແມ່ນແລ້ວ. ຍັງພາກໃຕ້ ອັດຕະປືເນາະ ໂອ ອັດຕະປືມີແລ້ວ ຍັງເຊກອງ ເຊກອງ ແລ້ວກະຍັງແຂວງພາກໃຕ້ນະ ບໍ່ຮູ້ລາຍລະອຽດວ່າມີແຂວງໃດແດ່ເນາະ ແຕ່ວ່າມີອັດຕະປື ແລ້ວກະສະຫວັນນະເຂດ ແລ້ວກະປາກເຊ ມີເທົ່ານີ້ ພາກໃຕ້ນະ. ພາກກາງ ພາກເໜືອນີ້ມີແລ້ວເນາະ ມີໝົດແລ້ວ ມີທຸກສາຂາແລ້ວ ທຸກແຂວງແລ້ວ. ປາກເຊສົ່ງບໍ່? ສົ່ງເດີ ປາກເຊມີແລ້ວ ມີຕົວແທນເນາະ ຊິຝາກເບີໂທໄວ້ເລີຍ ແມ່ຄ້າຊິຕິດຕໍ່ຫາ ຊິໂອນອໍເດີນີ້ໃຫ້ຕົວແທນສົ່ງໃຫ້ເລີຍເນາະ. ບາງທີຕົວແທນເພິ່ນບໍ່ໄດ້ຈັດໂປຣໂມຊັນ ແມ່ຄ້າສົ່ງທາງພີ້ໄປກໍໄດ້ ຫ້າຖົງແມ່ຄ້າສົ່ງຟຣີເລີຍ ບໍ່ເຖິງແມ່ນລູກຄ້າຈ່າຍຄ່າສົ່ງເອງເນາະ ເພາະວ່າແມ່ຄ້າຫຼຸດແລ້ວ ລາຄາພິເສດແລ້ວເນາະ. ຫ້າຖົງຖືກເທົ່າໃດ? ຖ້າຫ້າຖົງແມ່ນ 150,000 ເນາະ ຖ້າເປັນລາຄາປົກກະຕິນະ ລາຄາ 30,000 ນະເນາະ. ສະບາຍດີ ກູປໍ ກູປໍເວີຍ ລໍຄອຍອັນໂປຣໂມຊັນນີ້ ຮີບເອົາ ຮີບເອົາຫ້າຖົງໄວ້ເລີຍກ່ອນເນາະ ເພື່ອອັນມັນຄຸ້ມເດືອນໜຶ່ງຫັ້ນດີ. ເພາະວ່າຖ້າເຮົາມີໄກ່ຫຼາຍໂຕເນາະ ເປັນ 10 20 ຫຼືວ່າ 100 ໂຕ 50 ໂຕນີ້ ເອົາຫ້າຖົງໄປໄວ້ເລີຍຍິ່ງດີເນາະ. ຖ້າມີນ້ອຍໂຕເຮົາກະເອົານ້ອຍກໍໄດ້ເນາະ ແມ່ຄ້າບໍ່ບັງຄັບເນາະ. ຖ້າເປັນລູກຄ້າໃໝ່ ຫາກໍຮູ້ຈັກຢາໂຕນີ້ ບໍ່ໝັ້ນໃຈປານໃດ ໃຫ້ແນະນຳໃຫ້ຊື້ໜຶ່ງຖົງກ່ອນເດີ ບໍ່ຕ້ອງຊື້ຫຼາຍ ຊື້ໜຶ່ງຖົງໄປລອງໃຊ້ກ່ອນ ຖືກໃຈ ແລ້ວກະຖືກກັບອາການເນາະ. ກ່ອນຈະໃຊ້ ເປັນລູກຄ້າໃໝ່ ເນັ້ນເລີຍວ່າກ່ອນຈະໃຊ້ ໃຫ້ຖາມລາຍລະອຽດດີໆເດີ ບໍ່ຕ້ອງວ່າມັກງ່າຍທີ່ວ່າ ໂອ້ ຮູ້ແລ້ວ ເຂົ້າໃຈແລ້ວ ແບບນີ້ເນາະ. ບາງທີເຮົາໃຊ້ບໍ່ຖືກວິທີເນາະ ບາງທີເຮົາໃຊ້ຖືກວິທີ ແຕ່ປ້ອນນ້ອຍເກີນໄປ ກໍຮັກສາບໍ່ໄດ້ ຢຸດອາການໄກ່ບໍ່ໄດ້ເນາະ ມັນບໍ່ສາມາດງົດໄດ້. ເປັນຢາສະໝຸນໄພ ມັນບໍ່ແຮງເນາະ. ມີຫຍັງບໍ່ເຂົ້າໃຈກໍຕິດຕໍ່ຫາເດີ ຕາມເບີໂທຢູ່ໃນຊອງຢານີ້ເນາະ. ຢູ່ໃນຊອງຢານີ້ແມ່ຄ້າຝາກເບີໂທ ເບີແອັບໄວ້ແລ້ວເນາະ ຕິດຕໍ່ມາງ່າຍໆເນາະ. ຖ້າເປັນລູກຄ້າທີ່ຊື້ໄປແລ້ວໝົດເນາະ ບາງທີລືມແລ້ວ ສາຂາຢູ່ໃສແລ້ວ ລືມແລ້ວ ສາມາດໂທຫາໃນເບີໂທນີ້ມາຫາແມ່ຄ້າເນາະ. ແມ່ຄ້າຈະໂອນອໍເດີໃນກຸ່ມຂອງແມ່ຄ້ານີ້ໃຫ້ຕົວແທນທຸກຄົນເນາະ. ຢູ່ໃກ້ ບອກແຕ່ວ່າຢູ່ແຂວງໃດເນາະ ແລ້ວກໍຝາກເບີໂທຢູ່ແຂວງໃດເນາະ ແມ່ຄ້າກໍຕິດຕໍ່ໄດ້ງ່າຍຂຶ້ນອີກເນາະ. ເຄີຍໃຊ້ຢູ່ ດີ ດີເນາະ ດີຫຼາຍເດີ. ຖ້າເປັນອາການທີ່ແມ່ຄ້າເວົ້າເນາະ ມີສີ່ອາການຫຼັກໆເລີຍ ຂີ້ຂາວ ແລ້ວກະຄໍຂອບ ແລ້ວກະເປັນປ່ວຍຂາອ່ອນນະ ກັບໜ້າບວມເນາະ ເປັນຫວັດໜ້າບວມເນາະ ເປັນຫວັດໜ້າບວມ ມີນ້ຳມູກໄຫຼ ຫຼືວ່າມີນ້ຳຕາໃສໆນັ້ນ ແນະນຳໃຫ້ໃຊ້ຢາຢອດຕາຄົນນີ້ເດີ ບໍ່ຕ້ອງຂາດ. ເຖິງວ່າໃຊ້ຢາສະໝຸນໄພໂຕນີ້ ກະໄດ້ໃຊ້ຢາຢອດຕາຄົນນີ້ໃສ່ເນາະ ບໍ່ຂາດເລີຍນັ້ນນະ. ແມ່ຄ້າຈະບໍ່ເອົາປຽບໃຜ ຈະບອກລາຍລະອຽດເລີຍ. ຖ້າໃຜຫວັງດີ ຄິດວ່າ ອໍ ຢາກປຶກສາກ່ອນ ບໍ່ໝັ້ນໃຈວ່າຈະໃຊ້ແບບໃດ ກໍຮີບໂທມາກ່ອນເນາະ ເພື່ອບໍ່ໃຫ້ສວຍເນາະ. ຖ້າໄກ່ຕາຍແລ້ວຈັ່ງມາບົ່ນວ່າ ໂອ້ຍ ໃຊ້ບໍ່ຖືກເນາະ ບາງທີເຮົາໃຊ້ບໍ່ຖືກວິທີກໍມີ ຫຼືວ່າເຮົາບໍ່ຮູ້ເນາະວ່າອາການໃດທີ່ປົວໄດ້ ແລ້ວເຮົາໃຊ້ແຕ່ຢາໂຕນີ້ ບໍ່ຖືກອາການກໍບໍ່ດີເນາະ. ບໍ່ຢາກໃຫ້ເສຍໄກ່ເດີ. ຖ້າຊື້ຮອດ 15 ຖົງຫຼຸດໄດ້ອີກບໍ່? ບໍ່ໄດ້ແລ້ວເນາະ ເພາະວ່າຫຼຸດຫຼາຍກໍບໍ່ໄດ້ຫຍັງແລ້ວ ເພາະວ່າຢາໂຕນີ້ເປັນຢາທີ່ຫາຍາກ ແລ້ວກໍມີຫຼາຍຂັ້ນຕອນ ມີຢາຫຼາຍປະເພດຫຼາຍຊະນິດເນາະ ມັນຍາກທີ່ສຸດເລີຍ. ລາຄານີ້ເປັນລາຄາທີ່ເບົາແລ້ວເນາະ ເຮົາມີຈັດໂປຣໂມຊັນແລ້ວເນາະ. ຖ້າເປັນສິນຄ້າທີ່ນຳເຂົ້າເນາະ ທີ່ນຳເຂົ້າຈາກບ່ອນອື່ນມາ ຫຼືວ່າຈາກຕ່າງປະເທດມາເນາະ ຈະຂໍບໍ່ໄດ້ ຫຼຸດບໍ່ໄດ້ ແມ້ແຕ່ 1000 ກີບ ເຂົາເຈົ້າກໍບໍ່ຢາກຫຼຸດໃຫ້ເນາະ. ແຕ່ວ່າລາວເຮັດລາວໃຊ້ກໍຫຼຸດກັນໄດ້ເຖິງ 5000 ເນາະ. ຖ້າຊື້ຫຼາຍແມ່ຄ້າສົ່ງຟຣີໃຫ້ນີ້ ກະດີແລ້ວເນາະ ຫຼຸດຫຼາຍແລ້ວເນາະ. ອິດສາ ດີຕົນແມ່ຄ້າເດ້ ດີຕົນແມ່ຄ້າເດ້ເນາະ ຈົນບໍ່ມີເວລາພັກເວລາເຊົາເລີຍເນາະ. ເວລາທີ່ໄລຟ໌ສົດນີ້ກະຍັງແມ່ນເວລາກິນເຂົ້າເນາະ. ຖ້າບໍ່ຮີບໄລຟ໌ສົດແມ່ ຈັກໜ່ອຍ 9 ໂມງ ລູກຄ້າກໍນອນໝົດແລ້ວເນາະ. ຖ້ານອນໝົດແລ້ວ ເຮົາໄລຟ໌ສົດກໍບໍ່ມີໃຜມາເບິ່ງເນາະ ມາໃຫ້ກຳລັງໃຈ ຫຼືວ່າລູກຄ້າທີ່ຕ້ອງການສັ່ງຢາກໍບໍ່ທັນມາເຫັນເນາະ. ພ້ອມສົ່ງຈ້າ. ເທົ່າໃດຈະຄ່ອຍເຮັດຕົວແທນໄດ້? ອໍ 50 ຖົງເນາະ 50 ຖົງ ເຮົາມີສາມເກດລາຄາເດີ ເວົ້າຕົງໆເລີຍເນາະ ບໍ່ໄດ້ອຳ. ໃຜສະໝັກເປັນຕົວແທນກໍໄດ້ ບໍ່ມີເງື່ອນໄຂຍາກຫຍັງເລີຍ ມີແຕ່ວ່າມີສາມເກດລາຄາ ໃຜກໍຂາຍໄດ້ເນາະ. ຈະນຳເຂົ້າຮ້ານຈຳໜ່າຍເລີຍກໍໄດ້ ຫຼືວ່າຈະຂາຍໃນອອນລາຍກໍໄດ້ເນາະ. ຕົວແທນເຮົາສ່ວນຫຼາຍເນາະ ມີແຕ່ສອງສາມຄົນທີ່ນຳເຂົ້າໃນຮ້ານເນາະ. ແຕ່ວ່າສ່ວນຫຼາຍທີ່ສຸດແມ່ນຂາຍໃນອອນລາຍ. ອອນລາຍນີ້ເປັນຫົນທາງທີ່ດີທີ່ສຸດເລີຍ. ເປັນຕະຫຼາດທີ່ບໍ່ໄດ້ເສຍພາສີ ມີແຕ່ເຕີມເນັດເນາະ. ເນັດເຮົາບໍ່ຂາຍເຄື່ອງກໍໄດ້ຫຼິ້ນຢູ່ຕະຫຼອດແລ້ວເນາະ. ອັນນີ້ເປັນການງ່າຍແລ້ວເນາະ. ມີສາມເກດລາຄາເນາະ. ເລີ່ມຕົ້ນແມ່ນ 50 ຖົງ 100 ຖົງ 200 ເນາະ. ມັນມີລາຄາຕາມນັ້ນເດີ. ສົນໃຈກໍທັກທາງ Messenger ເດີ ສົ່ງລາຍລະອຽດໃຫ້. ກຳລັງໃຈໃຫ້ເດີແມ່ຄ້າ. ໂອເຄ ໄດ້ເດີ ຂອບໃຈເດີເນາະ. ດີໃຈທີ່ສຸດເລີຍວ່າມີລູກຄ້າຫຼາຍໆຄົນເນາະ ໃຫ້ກຳລັງໃຈເນາະ. ບາງຄົນກະຍັງບໍ່ໄດ້ຊື້ຢາສະໝຸນໄພ ບໍ່ໄດ້ອຸດໜູນຊ່ວຍ ແຕ່ກໍຍັງມາຕິດຕາມ ມາໃຫ້ກຳລັງໃຈ ມາຮ່ວມໄລຟ໌ສົດ ໄດ້ໃຫ້ກຳລັງໃຈກັນເນາະ. ອັນນີ້ແມ່ຄ້າດີໃຈທີ່ສຸດແລ້ວ. ສະບາຍດີ ສະບາຍດີເຈ້ ສະບາຍດີເດີເນາະ. ຂອບໃຈທີ່ໃຫ້ຄຳອ້ອນຫວານເນາະ ຄຳທີ່ຟັງແລ້ວມີກຳລັງໃຈຫັ້ນນະເນາະ. ແຊໃຫ້ເລີຍເດີ. ອໍ ເຈົ້າດວງດີ ແສນຮັກເນາະ. ແສນຮັກແທ້ເນາະ. ຂອບໃຈຫຼາຍໆເດີທີ່ຊ່ວຍແຊເດີ. ກິນເຂົ້າໄປນຳເນາະ ກິນເຂົ້າເດີ. ກິນເປັດເນາະ ປີ້ງເປັດ ເປັນຂາເປັດ ຊື້ຢູ່ຕະຫຼາດມາ. ຈະກິນເຂົ້າກໍເກງໃຈໝູ່ເນາະ ເພາະວ່າໄລຟ໌ສົດຕອນໃດແມ່ນກິນເຂົ້າເນາະ. ກໍຄືວ່າຫັ້ນແຫຼະ ຈຳເປັນທີ່ສຸດເລີຍເນາະ. ວ່າງເລີຍ ແລ້ວກໍໄລຟ໌ສົດເນາະ ໝົດມື້ແມ່ນໄປວຽກເນາະ ຕ້ອງໄດ້ໄປວຽກ. ວຽກຖືວ່າມັນມີໜ້ອຍກໍໄປນີ້ໄປນັ້ນ ໄປນີ້ໄປນັ້ນ ບໍ່ໄດ້ມາໄລຟ໌ສົດ. ແມ່ຄ້າຈະໃຊ້ເວລານີ້ມາໄລຟ໌ສົດນະ. ຕິດຕາມແມ່ຄ້າມາຕະຫຼອດ ແລ້ວກໍຈະຮູ້ ແລະ ເຂົ້າໃຈເນາະ. ບໍ່ຕ້ອງເວົ້າສິ່ງບໍ່ດີໃຫ້ແມ່ຄ້າເດີ. ສູ້ທີ່ສຸດແລ້ວເນາະ. ແມ່ຄ້າຈະໃຫ້ກຳລັງໃຈໃຫ້ທຸກຄົນເນາະ ທີ່ເປັນຜົວເມຍໃໝ່ ຫຼືວ່າເປັນຜູ້ໂສດກໍຢ່າເນາະ ທີ່ມີໃຈມັກໄກ່ ລ້ຽງໄກ່ນີ້ນະເນາະ ຫຼືວ່າເປັນອ້າຍເອື້ອຍນ້ອງທີ່ມີຟາມ ຫຼືວ່າລ້ຽງໄກ່ມາດົນແລ້ວນະເນາະ ແມ່ຄ້າຈະເປັນກຳລັງໃຈໃຫ້ເນາະ ສູ້ໆໄປດ້ວຍກັນ. ແມ່ຄ້າເປັນມືໃໝ່ເນາະ ມືໃໝ່ ຖ້າເປັນໃຜກໍຕາມເນາະ ທີ່ວ່າມີຄວາມຮູ້ ມີຄວາມຮູ້ເນາະ ມີປະສົບການເນາະ ຫຼາຍກວ່າ ຫຼາຍເນາະ ທີ່ວ່າເຫັນວ່າແມ່ຄ້າເຮັດບໍ່ຖືກ ຫຼືວ່າເຮັດຜິດແລ້ວເນາະ ກໍແນະນຳໃຫ້ແດ່ເດີ. ແມ່ຄ້າເປີດກວ້າງເນາະ ແນະນຳໃຫ້ແດ່ເນາະ. ສົ່ງແດ່ສອງຖົງ ໂອເຄ ຝາກເບີໂທໃຫ້ເລີຍເດີ ຝາກເບີໂທເພື່ອການຕິດຕໍ່ໄດ້ງ່າຍຂຶ້ນເນາະ ເຮົາຈະບໍ່ໄດ້ໄປຄົ້ນຫາອີກເນາະ. ບາງທີເຮົາເປັນເພື່ອນກໍຕາມ ແຕ່ວ່າໃນການຄົ້ນຫາມັນຈະຍາກກວ່າທີ່ມີເບີເນາະ ແລ້ວເຮົາກະໂທຕາມເບີເລີຍ. ເບີແອັບກໍຍິ່ງດີເດີ ສົ່ງເບີແອັບເຂົ້າມານີ້ກໍຍິ່ງດີເນາະ. ກິນເຂົ້າເດິກແທ້ ແມ່ນແລ້ວ ປົກກະຕິເນາະ ປົກກະຕິຂອງແມ່ຄ້າຈະເປັນຊ່ວງ 8 ໂມງ ຫຼື 9 ໂມງນີ້ນະ ເພາະວ່າທຸກຢ່າງຕ້ອງລຽບຮ້ອຍກ່ອນ ຕ້ອງອາບນ້ຳກ່ອນເນາະ ແລ້ວຈຶ່ງມາກິນເຂົ້າ ແລ້ວກໍພັກຜ່ອນ. ແຕ່ວ່າການທີ່ໄລຟ໌ສົດ ແລ້ວກໍກິນເຂົ້າພ້ອມນີ້ແມ່ນຈຳເປັນທີ່ສຸດນະ. ຖ້າວ່າເຮົາກິນເຂົ້າແລ້ວ ແລ້ວກໍຈະເປັນ 9 ໂມງແລ້ວ 9 ໂມງປາຍແລ້ວ ມີຫຼາຍຄົນກະພັກຜ່ອນແລ້ວ ກໍຈະບໍ່ເຫັນໄລຟ໌ສົດເນາະ ກໍເລີຍເອົາໂອກາດນີ້ເນາະ ກິນໄປເວົ້າໄປນຳກໍໄດ້. ແມ່ນແລ້ວເນາະ ຂອບໃຈເດີເນາະ. ກິນເຂົ້າເດິກແທ້ ແມ່ນແລ້ວ ກິນໄປເວົ້າໄປເນາະ. ເວລາເປັນດຽວນີ້ນະ ອາຍຸມີ 30 ປີ ເຖິງ 35 ປີນີ້ ເປັນຊ່ວງທີ່ໝັ້ນທີ່ສຸດ ເປັນຊ່ວງທີ່ເຮົາເຫັນຄຸນຄ່າທີ່ສຸດເນາະ ແລ້ວເວລາເປັນເວລາເງິນທອງທີ່ສຸດເລີຍ. ຊ່ວງ ເປັນຫຍັງແມ່ຄ້າຈຶ່ງເວົ້າແບບນີ້ເນາະ? ຜ່ານມາແມ່ຄ້າກໍຜ່ານມາແລ້ວເດ້ເນາະ. ດຽວນີ້ແມ່ຄ້າມີ 32 ແລ້ວ ໃນຊ່ວງປີກາຍນີ້ກັບປີນີ້ ເລີ່ມຕົ້ນແມ່ນປີກາຍນີ້ມາເນາະ ສູ້ແທ້ສູ້ວ່າເນາະ ຈົນບໍ່ດູແລຕົວເອງເລີຍນະ ແບບນີ້ນະ. ເຮົາຈຶ່ງຮູ້ວ່າຕອນທີ່ 10 ປາຍປີ ຫາ 25 ປີລົງມາເນາະ ຫຼືວ່າ 28 ປີລົງມານີ້ ແມ່ນເວລາ ຊ່ວງເວລາທີ່ເຮົາບໍ່ເຫັນຄຸນຄ່າເນາະ ແລ້ວເຮັດອີ່ຫຍັງກໍບໍ່ຟ້າວບໍ່ຟັງຫຍັງເລີຍ. ກິນເຂົ້າໄປພ້ອມເນາະ ຂາຍເຄື່ອງໄປພ້ອມ ກິນເຂົ້າພ້ອມ ກິນເຂົ້າຄຳໃຫຍ່ໃຫ້ເບິ່ງ. ແມ່ນແລ້ວ ເຫັນແຕ່ເວົ້າເນາະ ເພາະວ່າເວົ້າບໍ່ສຸດເທື່ອ. ຖ້າສັ່ງຢາແມ່ນຝາກເບີໂທເດີ ມັນຈະຕິດຕໍ່ງ່າຍຂຶ້ນເນາະ. ຫ້າຖົງແມ່ຄ້າສົ່ງຟຣີເນາະ ສັ່ງໃນລາຍນີ້ເດີ. ຖ້າບໍ່ເຖິງເນາະ ລາຄາ 25,000 ຕໍ່ຖົງ ແຕ່ບໍ່ສົ່ງຟຣີເນາະ ບໍ່ເຖິງຫ້າຖົງນະ. ໄລຟ໌ສົດຈົບແລ້ວຈຶ່ງມາຕອບຄອມເມັນເດີ ບໍ່ແມ່ນມາຕອບທາງເມັສເຊັນເຈີເດີເນາະ. ມີລູກຄ້າທີ່ທັກຫາສອງເນາະ ສອງຄົນເນາະ. ຢາຕົວນີ້ເຮົາໄດ້ສົ່ງໄປຫຼາຍປະເທດແລ້ວເນາະ ສອງປະເທດຂຶ້ນໄປແມ່ນຫຼາຍແລ້ວເນາະ ເປັນສາມປະເທດນອກເນາະ ຢູ່ນອກເນາະ ຢູ່ຫວຽດນາມ ແລ້ວກະໄທ ແລ້ວກະອັນອາເມລິການະ ໄດ້ສົ່ງອອກແລ້ວ ກະໄດ້ຂາຍດີຄືກັນເດີ ມີຫຼາຍຄົນກະໃຊ້ດີ. ກິນເຂົ້າກັບຫຍັງ? ກັບອັນຊີ້ນເປັດເດີ. ໃຜຢູ່ອາເມລິກາ ຫຼືວ່າຢູ່ຫວຽດນາມ ຫຼືວ່າຢູ່ໄທເນາະ ຕິດຕໍ່ໄດ້ເດີ. ເຮົາມີສາຂາເນາະ ແຕ່ປະເທດໜຶ່ງຈະມີສອງສາຂາເທົ່ານັ້ນ ເພາະວ່າຍັງບໍ່ມີຕົວແທນຫຼາຍເນາະ. ອັນໃດເນາະ ອ່ານບໍ່ອອກ ຕ້ອງໄດ້ເບິ່ງໃກ້ໆ. ກິນຄືຊິບໍ່ແຊບ. ໂອ້ ກິນຄືຊິບໍ່ແຊບເນາະ ບໍ່ຮູ້ວ່າກິນແບບໃດຈຶ່ງແຊບ ແຕ່ວ່າຊີ້ນເປັດນີ້ແຊບຢູ່ແລ້ວເນາະ ສຳລັບແມ່ຄ້ານະ. ອັນນີ້ເປັນແຈ່ວເຂົາເຈົ້າເນາະ ແຈ່ວຈ້ຳ ມີຜັກກັບແດ່. ກິນເຂົ້າກັບອັນຂາເປັດເດີ. ຢານ້ອງໃຊ້ດີຈິງໆ. ໂອ້ ຂອບໃຈຫຼາຍໆເນາະ. ຖ້າໃຜເປັນເພື່ອນແມ່ຄ້າມາດົນເນາະ ຈະຮູ້ວ່ານິໄສເປັນຈັ່ງໃດເນາະ ເປັນຄົນທີ່ບໍ່ຖືສາຫຍັງເລີຍ ລ່າເລີງເນາະ ແບບວ່ານິໄສແບບໃດແມ່ນອອກແບບນັ້ນໝົດເລີຍ ບໍ່ມີອຳ ບໍ່ມີອຳ ແລ້ວກໍບໍ່ໄດ້ສ້າງພາບເນາະ ເຮັດຕາມຄວາມຈິງ ແມ່ນຄົນເປີດເຜີຍເນາະ. ເປັນລູກຄ້າໃໝ່ ຫາມາເຫັນແມ່ຄ້າກິນເຂົ້າ ແລ້ວກໍມາຂາຍເຄື່ອງ ກໍບໍ່ຕ້ອງຄິດຫຍັງຫຼາຍ. ບໍ່ວ່າ ສ່ຳນີ້ແມ່ນຖ້ວຍນ້ອຍຫວາ ຊິທ້ວງວ່າໃສ່ຖ້ວຍໃຫຍ່ຕິ? ໃສ່ຖ້ວຍໃຫຍ່ແລ້ວ ບໍ່ມີຖ້ວຍນ້ອຍ. ແຂງເກີນໄປເນາະ ມີເອັນ. ຖ້າໃຜຢູ່ໝໍ້ ກິນເຂົ້າຢູ່ໝໍ້ນີ້ຈະມືໄປຖືກເຂົ້າແລ້ວ. ເອີ ລືມໄປ. ໂອ້ຍ ເວົ້າແນວຢາກຫົວແທ້ເນາະ. ຢາກກິນນຳເດ້ ມາເດີ. ຖ້າວ່າລູກຄ້າຢາກສັ່ງຫຼາຍເນາະ ໃຫ້ສັ່ງໃນລາຍນີ້ ຫຼືວ່າໃນໂປຣໂມຊັນເນາະ ຈະຈັດອັນທ້າຍເດືອນ ທຸກໆເດືອນເລີຍເນາະ. ກົດຕິດຕາມໄວ້ເລີຍເດີ ເພາະວ່າແມ່ຄ້າມາໄລຟ໌ສົດຈະແຈ້ງເຕືອນເນາະ. ກິນນ້ຳກ່ອນ. ເນາະ ມີຄົນໂທມາ. ຝາກເທົ່ານີ້ກ່ອນເນາະ ເພາະວ່າຍັງກິນເຂົ້າແດ່ເນາະ ເກງໃຈເນາະ ກໍໜ້າອາຍ ບໍ່ຢາກກິນຫຼາຍໃຫ້ເບິ່ງ ກິນຫຼາຍໂພດ ຢ້ານລູກຄ້າທວງໃຫ້ເນາະ. ຝາກເທົ່ານີ້ກ່ອນເດີ. ຢ່າລືມເນາະ ຢ່າລືມເນາະ ສັ່ງໃນໂປຣໂມຊັນນີ້ດີກວ່າເນາະ ສັ່ງໄວ້ຕິດຟາມເລີຍ. ໂອເຄ ບາຍບາຍເດີ ນອນຫຼັບຝັນດີເດີ.